ນີ້ຄືຮູບໂສມໃໝ່ ແລະ ຄວາມສວຍງາມຂອງໂຮງແຮມລ້ານຊ້າງວຽງຈັນເນາະ ທີ່ເພິ່ນໄດ້ມີການປັບປຸງ ແລະ ສ້າງໃໝ່ ແຕ່ຢູ່ໃນພື້ນທີ່ເກົ່າ ໃຈກາງນະຄອນຫຼວງວຽງຈັນ ແລະ ໃກ້ກັນກັບສະຖານທີ່ສຳຄັນຫຼາຍໆຈຸດເລີຍ. ຫຼັງຈາກທີ່ເພິ່ນໄດ້ມີການປັບປຸງ ແລະ ສ້າງໃໝ່ມາເປັນເວລາຫຼາຍເດືອນ ຖືໄດ້ວ່າປັດຈຸບັນນີ້ເຮົາກໍຈະເຫັນຮູບໂສມຂອງລັກສະນະຂອງໂຮງແຮມດັ່ງກ່າວນີ້ແລ້ວເດີທຸກທ່ານ. ມີຄວາມສວຍງາມ ແລ້ວກໍທັນສະໄໝ ແລ້ວກໍມີຄວາມທີ່ເປັນເອກະລັກສະເພາະຕົວ ແລະ ແຕກຕ່າງເນາະ ຈາກຫຼາຍໆໂຮງແຮມໃນນະຄອນຫຼວງວຽງຈັນຂອງເຮົາເລີຍ. ນີ້ຄືພາບບັນຍາກາດໃນສ່ວນຂອງທາງດ້ານໜ້າ ເຮົາກໍຈະເຫັນລັກສະນະເນາະ ທີ່ເພິ່ນສ້າງຈະເປັນປະຕູທາງດ້ານໜ້າເນາະ ທາງເຂົ້າ ເຮົາກໍຈະເຫັນເປັນຊັ້ນຫຼັງຄາທີ່ເປັນຊົງລາວເລີຍ ແລ້ວຈະເຫັນຮູບລະບຽງເນາະ ຫຼືວ່າປ່ອງຢ້ຽມນັ້ນກໍຈະເປັນການປະສົມປະສານເນາະ ເອີ້ນວ່າຄວາມສວຍງາມເລີຍເດີທຸກທ່ານ. ນີ້ກໍຈະແມ່ນເປັນເສັ້ນທາງແຄມຂອງເນາະ ຕິດກັບສວນສາທາລະນະເຈົ້າຟ້າງຸ່ມເລີຍເນາະ ພື້ນທີ່ສວນສາທາລະນະທີ່ວ່າໃຫຍ່ໃຈກາງເມືອງນະຄອນຫຼວງວຽງຈັນຂອງເຮົາເລີຍ. ທາງດ້ານນັ້ນເພິ່ນກໍຈະສ້າງເປັນພື້ນທີ່ສວນຄືກັນເດີທຸກທ່ານ. ນີ້ເນາະ ໃຫ້ໄດ້ເຫັນໃກ້ໆກັນເລີຍເດີທຸກທ່ານ. ນີ້ ຖ້າວ່າທ່ານໃດກາຍໄປກາຍມາໃນເສັ້ນທາງດັ່ງກ່າວ ເຮົາກໍຈະເຫັນໃນໂຄງການກໍ່ສ້າງຂອງເພິ່ນ. ຟາກກຳນັ້ນກໍຈະແມ່ນເປັນເວີແບັງເນາະ ຖັດຕໍ່ໄປກໍຄືຈະແມ່ນເປັນຫໍຄຳທຳນຽບປະທານປະເທດ ແລ້ວກໍວັດສີສະເກດ ເອີ້ນວ່າໃນສ່ວນນັ້ນກໍຈະແມ່ນເປັນວັດສີເມືອງເນາະ ອອກໄປໃກ້ໆກັນທາງດ້ານນັ້ນ ກໍບໍ່ໄດ້ຢູ່ໄກກັນເລີຍເດ້ທຸກທ່ານ. ນີ້ກໍຖືໄດ້ວ່າມັນໃກ້ໆກັນກັບຈຸດສະຖານທີ່ທ່ອງທ່ຽວທີ່ສຳຄັນ. ອັນນີ້ຮູບໂສມລັກສະນະທາງດ້ານໜ້າ ດຽວຊິພາທ່ານຍ່າງໂຄ້ງໄປເບິ່ງທາງດ້ານຫຼັງ ແລ້ວກໍວ່າຊິມັນຕິດກັນກັບໃນສ່ວນໃດຕື່ມເນາະ ຕິດກັນກັບໃນສະຖານທີ່ສຳຄັນຈຸດໃດຕື່ມ ແລະ ທີ່ສຳຄັນກໍໃກ້ໆກັນກັບ BRT ນຳເດີທຸກທ່ານ. ນີ້ດຽວ ໂອ້ ເພິ່ນສ້າງເນາະ ທາງບໍລິເວນທາງດ້ານຂ້າງ ມັນຈະມີປະຕູເຂົ້າທັງສອງດ້ານເດ້ທຸກທ່ານເນາະ ໃນສ່ວນຂອງອີກຟາກທາງດ້ານໜຶ່ງກັບສ່ວນຂອງທາງດ້ານນີ້. ນີ້ເປີດຮັບພະນັກງານ ໃນທ່ານໃດທີ່ສົນໃຈຢາກມາເປັນພະນັກງານຂອງເພິ່ນກໍມາເນາະທຸກທ່ານເນາະ. ເພິ່ນເປີດຮັບພະນັກງານຢູ່ປັດຈຸບັນນີ້ ກໍໜ້າຈະມີຫຼາຍຕຳແໜ່ງນັ້ນແຫຼະນະທຸກທ່ານ. ນີ້ເປັນໂຮງແຮມທີ່ວ່າສວຍງາມແລ້ວກໍໃຫຍ່ເນາະ ຕິດກັນກັບພື້ນທີ່ສຳຄັນຫຼາຍໆຈຸດເລີຍ. ທາງດ້ານຫຼັງ ທາງດ້ານຂ້າງກໍຄືກັນເດ້ ບັນຍາກາດກໍຊິເປັນປະມານນີ້. ໃນຟາກຂອງທາງດ້ານຂ້າງ ທາງນັ້ນກໍຈະແມ່ນຕິດກັນກັບວັດຄືກັນ. ດຽວຊິພາທຸກທ່ານຍ່າງໄປເບິ່ງເນາະ ບັນຍາກາດອ້ອມຮອບແຖວໃກ້ໆນີ້. ອັນນີ້ໃນສ່ວນພາບທາງດ້ານນີ້ ແລ້ວທາງດ້ານນັ້ນກໍຈະມີເປັນສວນຄືກັນເນາະ ເພິ່ນຈະສ້າງເປັນສວນໃນທາງດ້ານໜ້າ ກົງກັນຂ້າມກັນກັບຟາກທາງດ້ານນີ້ ແຕ່ຍັງປັບປຸງຢູ່. ເພິ່ນກໍນຳເອົາຕົ້ນໄມ້ ເອົານຳຕົ້ນໄມ້ດອກໄມ້ ແລ້ວກໍຈັດສວນຟາກກັບນັ້ນ ທີ່ຕິດກັນກັບສວນສາທາລະນະເຈົ້າອະນຸວົງເດີທຸກທ່ານ. ຟາກກັບນັ້ນເນາະ ແມ່ນສວນສາທາລະນະເຈົ້າອະນຸວົງ. ເຂົາເຈົ້າກໍກາຍໄປກາຍມາເສັ້ນທາງເສັ້ນນີ້ຢູ່ ແລ້ວກໍເຫັນເພິ່ນສ້າງຢູ່ເລື້ອຍໆຢູ່ເນາະ ແລ້ວກໍບໍ່ໄດ້ຮູ້ເນາະວ່າເພິ່ນຊິອອກມາໃນຮູບແບບລັກສະນະໃດ ແຕ່ວ່າໃນຄັ້ງນີ້ເຮົາກໍຈະໄດ້ເຫັນເລີຍ ລັກສະນະໂຄງສ້າງ ແລ້ວກໍຄວາມສວຍງາມ ຮູບແບບການອອກແບບຫຍັງຕ່າງໆ ກໍຈະເປັນປະມານນີ້ເດີ. ດຽວຊິພາທຸກທ່ານຍ່າງຂ້າມຟາກທາງກັບດ້ານໜ້າໄປເບິ່ງທາງດ້ານຂ້າງ ແລ້ວກໍຈະເບິ່ງວ່າໃນພື້ນທີ່ຈຸດນີ້ຫັ້ນມັນຕິດກັນກັບສະຖານທີ່ໃດແດ່ ແລ້ວກໍໂຄງການໃດໆແດ່. ຄືທີ່ທຸກທ່ານຮູ້ແລ້ວເນາະວ່າ ເສັ້ນທາງໃນຕົວເມືອງນີ້ມັນຕິດກັນກັບໂຄງການຂະໜາດໃຫຍ່ເນາະ ຂອງນະຄອນຫຼວງວຽງຈັນຂອງເຮົາເລີຍ ກໍແມ່ນໂຄງການລົດເມ BRT ນັ້ນເອງເດີທຸກທ່ານ. ເປັນໂຄງການທີ່ສຳຄັນໄດ໋ເນາະ ເພື່ອຈະປັບປ່ຽນຮູບໂສມຂອງນະຄອນຫຼວງວຽງຈັນໃຫ້ມີຄວາມທັນສະໄໝ ແລ້ວກະເອີ້ນວ່າລົດທີ່ຮັບໃຊ້ໃນສາທາລະນະເນາະ. ໂອ້ ແຕ່ວ່າງາມໃນສ່ວນຂອງໂສມທາງດ້ານໜ້ານີ້ ລັກສະນະຂອງທາງດ້ານນີ້ຮູ້ສຶກວ່າງາມໆເນາະ. ຈະເປັນປະມານນີ້ເລີຍ ທາງດ້ານລຸ່ມເພິ່ນນີ້ ແລ້ວເຮົາກໍຈະເຫັນສັນຍະລັກເນາະ ທີ່ເປັນຮູບຊ້າງ ເພິ່ນກໍຈະຂຽນວ່າລ້ານຊ້າງເນາະ ວຽງຈັນນັ້ນເອງ. ແລ້ວກໍຈະມີໃຫຍ່ໆເນາະ ເພິ່ນຂຽນວ່າຫຍັງເນາະ ອາວານີວະ ອາວານີພາສ ແມ່ນບໍ່ທຸກທ່ານເນາະ? ເຮົາຈະອ່ານຖືກບໍ່? ເພິ່ນຂຽນວ່າອາວານີພາສ ແມ່ນບໍ່? ອັນນີ້ຈະແມ່ນເປັນອ່າງນ້ຳພຸຂອງເພິ່ນ ແລ້ວກໍກົງກັນຂ້າມກັບອັນສຳນັກງານຂອງທະນາຄານການຄ້າເນາະ ສຳນັກງານໃຫຍ່ໃນນະຄອນຫຼວງວຽງຈັນຂອງເຮົາເລີຍ. ນີ້ເຮົາຍ່າງຂ້າມໄປອັນນັ້ນນີ້ ກໍແມ່ນເປັນສວນສາທາລະນະ ແລ້ວກໍແມ່ນຕະຫຼາດກາງຄືນທາງນັ້ນເນາະ ໃກ້ໆກັນເລີຍ. ນີ້ທະນາຄານການຄ້າຕ່າງປະເທດລາວມະຫາຊົນ ແລ້ວລຸ່ມລົງໄປກໍຈະແມ່ນເປັນນ້ຳພຸ ໃນສ່ວນຂອງທາງດ້ານໜ້າ. ວິດີໂອນີ້ແມ່ນພາທຸກທ່ານເນາະມາເບິ່ງອີກໜຶ່ງໂຄງການ ໂດຍສະເພາະແມ່ນໂຄງການທີ່ພັກອາໄສ ຫຼືວ່າເປັນໂຮງແຮມນັ້ນເອງເນາະ. ມີຫຼາຍໆທ່ານສອບຖາມມາດົນແລ້ວເນາະ ແຕ່ປີກາຍນີ້ ຂ້າພະເຈົ້າຈື່ໄດ້ວ່າເພິ່ນບອກວ່າ ໂຮງແຮມໃໝ່ທີ່ເພິ່ນສ້າງຢູ່ແຄມຂອງຫັ້ນນະ ໂຮງແຮມລ້ານຊ້າງ ແມ່ນໂຮງແຮມໄປຮອດໃສແລ້ວເນາະ. ນີ້ເລີຍເນາະ ເພິ່ນສ້າງມາຮອດນີ້ແລ້ວເນາະ ກໍຊິເປີດໃນໄວໆນີ້ແຫຼະເນາະ ຕາມທີ່ໄດ້ເຫັນຂ່າວມາ ເພາະວ່າໃນສ່ວນຕ່າງໆແມ່ນເພິ່ນກໍຍັງໃນການປັບປຸງ ແລ້ວກໍຍັງຢູ່ໃນ ເອີ້ນວ່າຕົກແຕ່ງພາຍໃນຢູ່ເນາະ. ເຮົາກໍຊິເຫັນວ່າໂຄງສ້າງລັກສະນະອອກມາເປັນປະມານນີ້ ແລ້ວກໍສີທີ່ເພິ່ນທາເພິ່ນແຕ້ມເນາະ. ໂຄ້ງອອກມາຫາທາງດ້ານຫຼັງ ຟາກອັນນີ້ກໍຈະແມ່ນເປັນທະນາຄານ. ອັນໃນສ່ວນນີ້ກໍຈະແມ່ນເປັນທະນາຄານແຄນາເດຍລາວຈຳກັດເນາະ. ບໍ່ຮູ້ວ່າເພິ່ນຍ້າຍ ອໍ ເພິ່ນບໍ່ຂຽນຍ້າຍໄປທາງໃໝ່ແລ້ວເນາະ ສຳນັກງານໃໝ່ແລ້ວ. ອັນນີ້ເປັນສຳນັກງານເກົ່າ. ນີ້ເຮົາຍ່າງອອກມາ ກໍຈະແມ່ນມາເຈີກັບແລນມາກທີ່ສຳຄັນ ນີ້ເນາະ ເອີ້ນວ່າກິໂລແມັດທີ 0 ສວນນ້ຳພຸນັ້ນເອງ. ແລ້ວກໍຖັດຕໍ່ໄປອີກກໍຈະມີອີກໜຶ່ງໂຮງແຮມເນາະ ທີ່ເພິ່ນຫາກໍເປີດໃໝ່ໆເລີຍທຸກທ່ານ ທີ່ເອີ້ນວ່າເປັນໂຮງແຮມຫຼູເລີຍແຫຼະເນາະ ຢູ່ໃນເສັ້ນທາງຂອງຖະໜົນເສດຖາທິລາດ ຂອງໂຄງການທຣານຊິດມໍເນາະ ໂຄງການລົດເມສາທາລະນະ ຫຼືວ່າລົດເມດ່ວນ BRT ນັ້ນເອງ. ດຽວນີ້ຍ່າງອອກມານີ້ແປັບດຽວ ຟາກອີກທາງດ້ານໜຶ່ງກໍຄືຊິແມ່ນມີອີກໜຶ່ງໂຮງແຮມເນາະ. ດຽວຊິພາທ່ານຍ່າງມາເບິ່ງ ຄວາມວ່າແບບວ່າໃນພື້ນທີ່ຈຸດນີ້ຫັ້ນນະ ມັນເປັນທຳເລທອງເນາະ ທຳເລທີ່ສ້າງເງິນ ທຳເລທີ່ວ່າມີພື້ນທີ່ທີ່ຫຼາຍໆຈຸດເລີຍນະ ລວມເຖິງສິ່ງທີ່ສຳຄັນ ອາຄານທີ່ສຳຄັນ. ຍ່າງເຂົ້າຕໍ່ມາ ທາງນັ້ນກໍຈະແມ່ນເປັນນີ້ນະ ສວນນ້ຳພຸ ນີ້ທຸກທ່ານ ແມ່ນຢູ່ນີ້ ແລ້ວກໍສະຖານີ BRT ແມ່ນຢູ່ນີ້ເລີຍ ບ່ອນຈອດຂອງ BRT. ທາງດ້ານຫຼັງນັ້ນກໍຈະເປັນຂອງໃນສ່ວນຂອງໂຮງແຮມກົດຊີເນາະ ທີ່ຕິດກັນກັບນ້ຳພຸ ກໍຄືທາງດ້ານຈຸດນີ້ເອງ. ແລ້ວທາງດ້ານນີ້ກໍຄືຊິແມ່ນເປັນຄາເຟມາເມຊົງເນາະ. ນີ້ໃນສ່ວນຂອງທາງດ້ານນີ້ເຊັ່ນກັນ. ອັນນີ້ຈະແມ່ນຢູ່ໃນພື້ນທີ່ຂອງເສັ້ນທາງ ທີ່ເອີ້ນວ່າຖະໜົນທີ່ເປັນຈຸດສຳຄັນເນາະ ໃນນະຄອນຫຼວງຂອງເຮົາເລີຍ. ໂດຍສະເພາະກໍແມ່ນເປັນພື້ນທີ່ທີ່ໂຄງການຂອງລົດເມດ່ວນນີ້ແລ່ນຜ່ານເລີຍເນາະທຸກທ່ານ. ນີ້ ກົງກັນຂ້າມນີ້ກໍຈະແມ່ນເປັນໂຮງແຮມໂຄດຊີ ຊິແມ່ນຢູ່ນີ້ເດີທຸກທ່ານ. ນີ້ ທາງດ້ານນັ້ນກໍຈະແມ່ນຄືກັນເນາະ ຟາກທາງດ້ານນັ້ນໃກ້ໆກັນເລີຍ ຍ່າງມາໜ້ອຍດຽວ ກໍຊິເປັນປະມານນີ້. ດຽວຊິພາທຸກທ່ານຍ່າງອອກໄປເບິ່ງທາງໃນຊ່ອງທາງດ້ານນັ້ນຄືກັນເນາະ. ທາງຟາກກັບນັ້ນກໍຈະແມ່ນຄືກັນ ເປັນໂຮງແຮມນຳເບີທີນີ້ ທາງດ້ານນັ້ນ ໃກ້ໆກັນເລີຍ ໃນພື້ນທີ່ສ່ວນແຖວໆນີ້ ອ້ອມແອ້ມກັນນີ້. ອັນນີ້ເປັນຈຸດທີ່ສຳຄັນ. ຖ້າເຮົາຍ່າງຖັດຕໍ່ຈາກນີ້ໄປຟາກທາງກັບດ້ານນັ້ນ ກໍຈະແມ່ນເປັນໂຮງແຮມລາວພາຊາເນາະ ທາງດ້ານລຸ່ມພຸ້ນ ໃກ້ໆກັນທຸກທ່ານ. ພື້ນທີ່ແຖວນີ້ ຍາມບັນຍາກາດຄ່ອຍຄ່ຳຍາມແລງນີ້ ເພິ່ນກໍຊິປະມານນີ້ເລີຍເນາະ ເປີດນ້ຳພຸ ສວນນ້ຳພຸ ເປັນພື້ນທີ່ສວນສາທາລະນະເກົ່າ ສວນສາທາລະນະເດີມເລີຍເນາະ. ແຕ່ກ່ອນນີ້ກໍກາຍເປັນຈຸດສູນລວມເນາະ ຂອງໄວລຸ້ນເນາະ ສະໄໝກ່ອນເລີຍເນາະທຸກທ່ານ ຕັ້ງແຕ່ລຸ້ນພໍ່ລຸ້ນພໍ່ຕູ້ພຸ້ນແຫຼະເນາະ. ທາງດ້ານຈຸດນີ້ເປັນຈຸດນັດພົບເນາະ ຂອງກຸ່ມ ເອີ້ນວ່າໄວລຸ້ນໃນສະໄໝນັ້ນ ເປັນຈຸດນັດພົບກັນແລະກັນ. ນີ້ທາງດ້ານຂ້າງຂອງໂຮງແຮມໂກດຊີ ທາງດ້ານນີ້ກໍຊິມີເປັນບາ ເປັນຮ້ານອາຫານ ອ້ອມແອ້ມແຖວນີ້ ຍາມມື້ເຊົ້າເນາະ ມື້ພວກນີ້ມັນກໍຈະມີຂາຍເຂົ້າປຽກຢູ່ທາງຈຸດນີ້ເລີຍເນຍ ຂາຍເຂົ້າປຽກຢູ່ທາງຈຸດນີ້. ອັນນີ້ເປັນຫໍໂມງນີ້ ຍ່າງອອກໄປທາງຫ້ອມນີ້ ຊອຍນີ້ກໍແມ່ນເລີຍເດ້ທຸກທ່ານເນາະ ຊອຍທາງດ້ານລຸ່ມນີ້. ຟາກອັນນີ້ກໍຈະແມ່ນເປັນໂຮງແຮມລາວພາຊາ. ຖັດຕໍ່ໄປພຸ້ນກໍຈະແມ່ນເປັນຫໍວັດທະນະທຳ ແລ້ວກໍສີຫອມ ໃກ້ໆກັນເລີຍ ປະມານນີ້. ນີ້ເຮົາແນມເຫັນຫຼັງຄາຢູ່ເດ້ທຸກທ່ານ ໃນສ່ວນຂອງທາງດ້ານນັ້ນເອງທີ່ເປັນຫຼັງຄາ. ດຽວຍ່າງອອກໄປໃນສ່ວນຂອງເສັ້ນທາງເສັ້ນນັ້ນເດີທຸກທ່ານ ດຽວຈະໃຫ້ທ່ານໄດ້ເຫັນອີກມຸມໜຶ່ງ ພາຍໃນພື້ນທີ່ແຖວນີ້. ນີ້ແຫຼະເນາະທຸກທ່ານ ທີ່ຂ້າພະເຈົ້າວ່າເປັນທຳເລທອງ ເປັນແລນມາກ ທີ່ເອີ້ນວ່າສຳຄັນໃນນະຄອນຫຼວງຂອງເຮົາເລີຍ. ພື້ນທີ່ແຖວນີ້ຖືໄດ້ວ່າເປັນພື້ນທີ່ທີ່ຈຸດສຸມໃນຂອງເລື່ອງທີ່ພັກຂອງອາຄານ ທຸລະກິດຕ່າງໆ ແລ້ວກໍລວມເຖິງເປັນພື້ນທີ່ທີ່ເພິ່ນຈະຈັດເນາະ ໃຫ້ເປັນຖະໜົນ. ເສັ້ນທາງເສັ້ນນີ້ປົກກະຕິມັນຈະເປັນເສັ້ນທາງອະນຸລັກເດ້ເນາະ ເສັ້ນທາງປະຫວັດສາດເດ້ທຸກທ່ານ. ຍ່າງອອກມາໃນທາງດ້ານນີ້ ເປັນຄາເຟອາເມຊອນ. ເຟອາເມຊອນມາ. ອັນນີ້ເພິ່ນກໍປັບປຸງໃໝ່ ໃຫ້ເປັນທາງຍ່າງສຳລັບລົດ ທາງຍ່າງສຳລັບຄົນເນາະ ບໍ່ແມ່ນສຳລັບລົດເນາະ. ໂອ້ຍ ລີ້ນພັນກັນແລ້ວເນາະ ບັດນີ້ກໍໄດ້ເວົ້າຜິດເວົ້າຖືກເລີຍ. ອັນນີ້ຈະແມ່ນເປັນຮ້ານອາຫານຂອບໃຈເດີ ຮ້ານຢູ່ທາງດ້ານນີ້. ນີ້ກໍຊິເປັນປະມານນີ້ເນາະ ພື້ນທີ່ທີ່ຂ້າພະເຈົ້າວ່າເປັນແລນມາກທີ່ສຳຄັນ ພື້ນທີ່ທີ່ເປັນຈຸດສຸມ ພື້ນທີ່ທີ່ເອີ້ນວ່າເປັນເຂດໜຶ່ງເນາະ. ອັນນັ້ນກໍຈະແມ່ນເປັນໂຈມາເບເກີຣີ ຮ້ານຄາເຟ ຮ້ານອາຫານຕ່າງໆ ກໍແມ່ນນອນຢູ່ໃນພື້ນທີ່ແຖວນີ້ເບິດເລີຍ ໃກ້ກັນ ບໍ່ໄດ້ໄກ ບໍ່ໄດ້ຫຍັງເລີຍເນາະ. ແລະ ຖ້າຕໍ່ມາດ້ານໜ້າເນາະ ຂອງໂຮງແຮມດັບເບິນທຣີນີ້ ກໍຈະມີເປັນສະຖານີ BRT ເນາະ. ນີ້ສະຖານີ BRT ຢູ່ນີ້. ນີ້ເນາະ ຖ້າວ່າເພິ່ນແລ່ນປົກກະຕິແລ້ວນີ້ ເຮົາຊິມາຂຶ້ນລົດເມ BRT ນີ້ ມາຂຶ້ນຢູ່ນີ້ເນາະ. ນີ້ເພິ່ນຈະມີສະຖານີຂອງເພິ່ນຢູ່ນີ້ເລີຍ ກົງກັນຂ້າມຂອງຟາກທາງດ້ານນີ້. ອັນນີ້ຈະແມ່ນເປັນ ແລ້ວກໍຍັງຊົງມີເປັນຊົງເຮືອນອາຄານເກົ່າຢູ່ເນາະ ຊົງຝຣັ່ງນີ້. ອັນນີ້ຈະແມ່ນໂຮງແຮມດັບເບິນທຣີ ຢູ່ທາງຈຸດນີ້. ງາມເດ້ທຸກທ່ານເນາະ ສຳລັບໂຮງແຮມໂຕນີ້ຫັ້ນລະ ແມ່ນມີຈຸດເດັ່ນ ແລ້ວກໍມີເອກະລັກສະເພາະເລີຍ. ຄືຕໍ່ໜ້າໄປແລ້ວແມ່ນເຮົາຈະບໍ່ສາມາດເນາະ ທີ່ຈະນຳເອົາລົດເຂົ້າມາໄດ້ໃນພື້ນທີ່ຈຸດນີ້ເນາະ. ເພິ່ນຈະມີໃຫ້ເຮົາແລ່ນທາງເສັ້ນທາງດ້ານເທິງເນາະ ເພາະປັດຈຸບັນນີ້ເພິ່ນມີການປັບປ່ຽນເສັ້ນທາງເນາະ ໃນການແລ່ນນີ້ໃໝ່ຢູ່ແລ້ວເດີທຸກທ່ານເດີ ໃຫ້ເຮົາໄປແລ່ນໃນເສັ້ນທາງໃໝ່ເນາະ. ນີ້ທີ່ຂ້າພະເຈົ້າວ່າໂຮງແຮມທີ່ມັນໃກ້ກັນ ໂຮງແຮມຂະໜາດໃຫຍ່ເນາະ ທີ່ມີຊື່ສຽງໃນນະຄອນຫຼວງຂອງເຮົາເລີຍ. ນີ້ດັບເບິນທຣີ. ຍ່າງອອກຈາກນີ້ໄປໜ້ອຍດຽວ ກໍຈະໄປເຈີຮ່ອມຊອຍເນາະ ທີ່ຈະເຂົ້າໄປໃສ່ສີຫອມເດີທຸກທ່ານ. ບັນຍາກາດຄ້ອຍຄ່ຳຍາມແລງໃນຕົວເມືອງນະຄອນຫຼວງວຽງຈັນຂອງເຮົາກໍຊິເປັນປະມານນີ້ເນາະ ກິ່ນອາຍ ໂດຍສະເພາະໃນພື້ນທີ່ໃຈກາງເມືອງ ມັນກໍຈະມີການປັບປຸງປັບແຕ່ງ ປ່ຽນແປງໃໝ່ຫຼາຍໆຈຸດໃນຫຼາຍໆດ້ານເນາະ ໃຫ້ມັນເຂົ້າກັນກັບຍຸກ ເຂົ້າກັບທັນສະໄໝ ໃຫ້ມັນເຂົ້າກັນກັບຄວາມ ເອີ້ນວ່າການປ່ຽນແປງເນາະ ໃຫ້ມັນທັນກັບໂລກນັ້ນເອງເນາະທຸກທ່ານ. ຖ້າເຮົາຊິຢູ່ໃນແບບອັນນັ້ນມັນກໍບໍ່ໄດ້ເນາະ ຕ້ອງໄດ້ມີການປັບປ່ຽນໄປນັ້ນເອງເນາະ. ຮ້ານອາຫານບັນເທີງ ຮ້ານກິນດື່ມແມ່ນແຖວນີ້ແມ່ນຫຼາຍເນາະທຸກທ່ານ. ຍາມມື້ແລງນີ້ມາໂລດເນາະ ແຖວນີ້ ໂອ້ ຜູ້ຄົນນີ້ມາຫຼິ້ນມາທ່ຽວນີ້ຫຼາຍເລີຍເນາະ ສຳລັບເສັ້ນທາງເສັ້ນນີ້. ນີ້ ອັນນີ້ຈະແມ່ນເປັນທຣານຊິດມໍເດີທຸກທ່ານເນາະ ໃນອະນາຄົດເປັນໂຄງການລົດເມດ່ວນ ເພິ່ນກໍຈະໃສ່ຈຸດນີ້ ຕາມຮູບແບບໂຄງການທີ່ຂ້າພະເຈົ້ານຳສະເໜີໄປເນາະ. ນີ້ຍ່າງເຂົ້າມາຮ່ອມນີ້ຈະແມ່ນໄປໃສ່ສີຫອມເດີທຸກທ່ານ ໃກ້ໆກັນເລີຍ. ວິດີໂອນີ້ກໍແມ່ນເປັນການພາທຸກທ່ານນຳສະເໜີເນາະ ໃຫ້ເຮົາໄດ້ເຫັນອີກຫຼາຍໆມຸມມອງເນາະ ໃນພື້ນທີ່ຈຸດນີ້. ນອກຈາກທີ່ວ່າໂຮງແຮມທີ່ເພິ່ນສ້າງໃໝ່ໃນປັດຈຸບັນນີ້ກໍໃກ້ທີ່ຈະສຳເລັດແລ້ວ ທີ່ຈະເປີດແລ້ວເນາະ ເອີ້ນວ່າ ວັນນີ້ພາດແມ່ນບໍ່? ແລ້ວກໍຊື່ວ່າຫຍັງກໍ ລ້ານຊ້າງວຽງຈັນເນາະ. ດຽວຍ່າງອອກໄປນີ້ກໍຈະແມ່ນໄປໃສ່ສີຫອມເດີທຸກທ່ານ. ສຳລັບໃນປັດຈຸບັນນີ້ເນາະ ເພິ່ນໄດ້ມີການຈັດສັນທີ່ເອີ້ນວ່າໃຫ້ເຮົາຈອດລົດນີ້ໂດຍສະເພາະເລີຍເນາະ ສຳລັບບ່ອນຈອດລົດນີ້ ເຮົາຈະສັງເກດເບິ່ງວ່າຕົວ P ນີ້ເດີທຸກທ່ານ ນີ້ ສັນຍະລັກຕົວ P ນີ້ແມ່ນເປັນບ່ອນຈອດລົດ ເຮົາສາມາດຈອດລົດໄດ້ເນາະ. ເພິ່ນກໍຈະມີການແບ່ງລັອກໃຫ້ເຮົາຈອດລົດເດີ. ບ່ອນໃດທີ່ຈອດໄດ້ ໃຫ້ເຮົາເບິ່ງແບບນີ້ເລີຍເນາະ. ອັນນີ້ກໍຈະແມ່ນເປັນຫໍວັດທະນະທຳແຫ່ງຊາດ ນີ້ ທາງດ້ານນີ້. ອອກຈາກຫໍວັດທະນະທຳແຫ່ງຊາດໄປ ກໍຄືຊິແມ່ນໄປສີຫອມເນາະ. ສ່ວນຂອງທາງດ້ານໜ້າ ເພິ່ນໄດ້ນຳເອົາແທ່ງເຫຼັກນີ້ມາໃສ່ເນາະ ສ້າງທາງຍ່າງໃໝ່ ບໍ່ໃຫ້ລົດຈອດເນາະ ເອົາເປັນທາງຍ່າງສຳລັບຜູ້ຄົນເນາະ ທີ່ຍ່າງນັ້ນເອງ. ທາງດ້ານຂ້າງຂອງຫໍວັດທະນະທຳ ຫໍວັດທະນະທຳນີ້ກໍຖືວ່າເປັນຫໍທີ່ເພິ່ນໃຊ້ຈັດກິດຈະກຳ ໃຊ້ໃນວາລະງານຕ່າງໆ ໃນທີ່ເກີດຂຶ້ນໃນລາວເຮົາ. ໄດ້ຍ່າງມາໜ້ອຍໜຶ່ງເດ້ທຸກທ່ານ ເຮົາກໍຈະມາເຈີອາຄານສີເຫຼືອງໆແບບນີ້ ແລ້ວກໍຈະແມ່ນເຂົ້າທາງນີ້ໄປ ກໍຈະແມ່ນເອີ້ນວ່າສີຫອມແລ້ວເນາະ. ບໍ່ໄດ້ຢູ່ໄກກັນແມ່ນບໍ່ທຸກທ່ານ? ນີ້ຂ້າພະເຈົ້າພາທຸກທ່ານມາໃກ້ໆກັນເລີຍ. ກິ່ນອາຍບັນຍາກາດ ຄ້ອຍຄ່ຳຍາມແລງປະມານນີ້ ຖືໄດ້ວ່າເປັນຖະໜົນຄົນຍ່າງ ແລ້ວກໍກາຍເປັນໂຊນທີ່ອາຫານການກິນທີ່ວ່າຫຼາກຫຼາຍເລີຍເນາະ ສຳລັບຢູ່ທີ່ສີຫອມ. ທ່ານໃດໄດ້ມີໂອກາດໄດ້ມາທ່ຽວວຽງຈັນນີ້ ກໍມາແຖວໆໃກ້ໆນີ້ເນາະ ມາລອງມາຍ່າງເບິ່ງເນາະ. ຍາມມື້ແລງນີ້ຜູ້ຄົນນີ້ຈະຫຼາຍ. ນີ້ເບຍ ອັນນີ້ແມ່ນເບຍສະເຕຊັນເນາະ. ເປັນຮ້ານໃໝ່ເດ້ນີ້ເນາະ ຂຽນວ່າເບຍສະເຕຊັນ. ບັນຍາກາດ ຖ້າຍ່າງລົງໄປນີ້ກໍຈະແມ່ນແລ້ວເນາະ ເຂດສີຫອມ. ຊິເປັນປະມານນີ້ແລ້ວເດີທຸກທ່ານເນາະ. ສີຫອມເປັນປະມານນີ້ເນາະ ບັນຍາກາດກິ່ນອາຍໃນປັດຈຸບັນນີ້. ອັນນີ້ເປັນຊັກອົບ ຮ້ານບໍລິການຊັກອົບ. ມາເບິ່ງວ່າຊິຄຶກຄື້ນສ່ຳໃດ ແລ້ວຄົນທີ່ອອກມາຫຼິ້ນມາທ່ຽວຫຼາຍປານໃດເນາະ. ໂອ້ ຕຶກໂຕນີ້ສ້າງຂຶ້ນສູງເລີຍທາງດ້ານນີ້ ໃຫຍ່ໆເລີຍເນາະ. ນີ້ຍ່າງມາທາງນີ້ກໍໄດ້ນີ້ ອ້ອມນີ້ກໍໄດ້ນີ້ ທາງດ້ານຂອງວັດມີໄຊນີ້ກໍໄດ້. ນີ້ສະໄຕລ໌ກິ່ນອາຍ ມັນກໍຊິເຫັນແບບວ່າ ໃນສ່ວນຂອງທາງໜ້າຮ້ານຈັ່ງຊີ້ ເພິ່ນກໍຈະນຳເອົາໂຕະມາໃຫ້ກັບອັນລູກຄ້ານັ່ງອີ່ຫຍັງໄປປະມານນີ້ເນາະ ສະໄຕລ໌ຂອງທາງຕົວເມືອງ. ນີ້ທຸກທ່ານ ບັນຍາກາດໃນສີຫອມປັດຈຸບັນນີ້. ວິດີໂອນີ້ຖືໄດ້ວ່າພາທຸກທ່ານມາເຊີເວເລີຍກໍວ່າໄດ້ເນາະ ມາສຳຫຼວດເບິ່ງວ່າ ຖ້າວ່າທີ່ຕັ້ງຂອງໂຮງແຮມຈຸດນີ້ ເຮົາມາໃກ້ຈຸດນີ້ນີ້ ມັນໃກ້ອີ່ຫຍັງແດ່ຈັ່ງຊີ້ຫັ້ນນະ ມັນໄປໄດ້ໃສແດ່ ແລ້ວມັນໃກ້ກັບຈຸດໃດແດ່ເນາະ. ກໍຖືໄດ້ວ່າວິດີໂອນີ້ກໍນຳສະເໜີໃຫ້ທຸກທ່ານໄດ້ເຫັນມຸມມອງໃນພື້ນທີ່ເຂດແຖວນີ້ເນາະ. ຖ້າເຮົາບໍ່ຢາກຂີ່ລົດ ເຮົາຢາກຍ່າງມາຈັ່ງຊີ້ ເຮົາກໍຍ່າງມາ ກໍຈະມາໃກ້ກັນເລີຍໄປປະມານນີ້. ຕອນນີ້ແມ່ນ 18 ໂມງເນາະ ຫຼືວ່າ 6 ໂມງແລງນັ້ນເອງ. ນີ້ ໃກ້ໆປະມານນີ້ເນາະ ກິ່ນອາຍສີຫອມ ແລງໆມາ ຜູ້ຄົນທີ່ມາຫຼິ້ນມາທ່ຽວມາຍ່າງ ກໍບໍ່ເໜືອຈາກນີ້ເນາະ. ບາງຮ້ານມັນກໍຈະຫາກັນມາຕັ້ງຮ້ານກໍມີ ບາງຮ້ານກໍເປີດມາແຕ່ດົນແລ້ວ. ບັນຍາກາດຂອງສີຫອມເນາະ ຖະໜົນຄົນຍ່າງໃຈກາງສູນລວມບ່ອນອາຫານການກິນຕ່າງໆເນາະ ໃນປັດຈຸບັນນີ້ ບັນຍາກາດຄ່ອຍຄ່ຳຍາມແລງ ກໍຊິເປັນປະມານນີ້ເດີທຸກທ່ານ ເພາະວ່າຜູ້ຄົນນີ້ກໍຖືໄດ້ວ່າອອກມາຍ່າງເລາະຊອກຂອງຢູ່ຂອງກິນກັນລະ. ນີ້ພາບບັນຍາກາດໃນສ່ວນຂອງດ້ານນີ້ເນາະ ເປັນ ຖ້າວ່າທ່ານໃດໄດ້ມາຫຼິ້ນມາທ່ຽວໃນນະຄອນຫຼວງວຽງຈັນນີ້ ມານີ້ໄດ້ເດີທຸກທ່ານເນາະ ສີຫອມ. ນີ້ ອາຫານທາງດ້ານໃນນີ້ ອາຫານການກິນມີຫຼາກຫຼາຍເນາະ ມີຂາຍ ມີຄົບທຸກຢ່າງເລີຍເນາະ ສຳລັບໃຜທີ່ມາຫຼິ້ນມາທ່ຽວ. ນີ້ມັນຈະເປັນຈຸດສຸມຈຸດອັນຂອງຫຼາຍໆທ່ານເລີຍແຫຼະເນາະ ຂາຍຫຼາຍໆຢ່າງເນາະ ຖືວ່າຄົບຖ້ວນເລີຍທຸກທ່ານເນາະ ມາແຖວນີ້. ທີ່ລວມເຖິງແຖວນີ້ກໍຍັງມີທີ່ພັກອາຄານຫຍັງຕ່າງໆ ກິນອາຍ. ແມ່ຄິດຮອດ. ເປັນອີກມຸມໜຶ່ງເນາະທຸກທ່ານ ໃນຕົວເມືອງນະຄອນຫຼວງວຽງຈັນ ເປັນອີກບັນຍາກາດກິ່ນອາຍອັນໜຶ່ງເນາະ ທີ່ໃຫ້ທຸກທ່ານໄດ້ເຫັນເຖິງສະຖານທີ່ຫຼິ້ນ ສະຖານທີ່ກິນ ສະຖານທີ່ທ່ຽວ. ເຫັນບໍ່ ອາຄານບ້ານເຮືອນຫຍັງຕ່າງໆ ແຖວນີ້ກໍຈະມີເປັນເບິດເລີຍເນາະ ມີເຮືອນພັກ ຮ້ານອາຫານ ເອີ້ນວ່າໂຊນອັນນີ້ ຮ້ານຂາຍໝາກໄມ້ ເອີ້ນວ່າເສັ້ນທາງສີຫອມເດີທຸກທ່ານ ຫຼືວ່າສີຫອມເຊັນເຕີນັ້ນເອງ. ອອກໄປທາງດ້ານນີ້ກໍຈະແມ່ນກັບໄປໃສ່ເສັ້ນທາງແຄມຂອງ ດຽວຊິພາທຸກທ່ານຍ່າງກັບໄປເສັ້ນທາງແຄມຂອງ. ໃນວິດີໂອນີ້ຖືວ່າຄົບຖ້ວນເລີຍ ທຸກຮູບແບບເລີຍເນາະ ພາທຸກທ່ານມາ ໄປຊື້ນີ້ເນາະ ຖ້າວ່າໄປແຄມຂອງ ໃຫ້ເຮົາຍ່າງໄປເລີຍເດີ ໃຫ້ເຮົາຍ່າງນີ້ເນາະ ເຂົ້າໄປທາງດ້ານນີ້. ແຕ່ກ່ອນທາງນີ້ມັນລົງນະ ແຕ່ວ່າດຽວນີ້ເຮົາຕ້ອງໄດ້ຍ່າງຂຶ້ນແລ້ວ ສຳລັບແຕ່ປັດຈຸບັນນີ້. ແຖວນີ້ກໍຈະມີຮ້ານນວດເນາະ ສ່ວນຫຼາຍ ຮ້ານນວດ ເຮືອນພັກ. ນີ້ເປັນອາຄານອີກມຸມໜຶ່ງເນາະ ໃນ ນະຄອນຫຼວງເຮົາ ອາຄານເສັ້ນທາງທີ່ຈະອອກໄປໃສ່ແຄມຂອງ ເປັນຈຸດທີ່ເອີ້ນວ່າ ເຮົາຈະເຫັນເປັນສີສັນເນາະ ຂອງອາຄານທີ່ມີຫຼາກສີເນາະ ຫຼາກຫຼາຍສີເລີຍ. ນີ້ເຮົາ ບາງຟາກກຳໜຶ່ງຈະເປັນສີຂຽວ ສີສົ້ມ ສີຄຣີມ ອີ່ຫຍັງໄປປະມານນີ້ເນາະ. ແລ້ວກະແຖວນີ້ມັນຈະເປັນ ເອີ້ນວ່າເພິ່ນຈະມີບໍລິການຮ້ານນວດ ສຳລັບເຮົາຍ່າງເລາະຫຼິ້ນເມື່ອຍ ແລ້ວກະຈະມານວດ ມາພັກຜ່ອນຄາຍເນາະ. ແຖວນີ້ກະຈະມີເດີທຸກທ່ານ. ປະມານນີ້ເນາະ. ສຳລັບວິດີໂອນີ້ກະເປັນການນຳສະເໜີມຸມມອງປະມານນີ້ ໂດຍສະເພາະກະແມ່ນໂຮງແຮມທີ່ຈະເປີດໃໝ່ ກຳລັງທີ່ກະຕົບແຕ່ງ ກະຊິເປີດເປັນທາງການໃນໄວໆນີ້ເນາະທຸກທ່ານ. ນີ້ ກິ່ນອາຍຄວາມຄຶກຄື້ນເນາະ ໃນນະຄອນຫຼວງວຽງຈັນ ກະຊິເປັນປະມານນີ້. ຂອບໃຈທຸກທ່ານເນາະ ທີ່ຮັບຊົມ ແລະ ຕິດຕາມມາ. ວິດີໂອໜ້າຊິນຳສະເໜີ ແລ້ວພາທຸກທ່ານໄປເບິ່ງມຸມມອງໃດຕື່ມ ແລ້ວກະໄປເບິ່ງພື້ນທີ່ໃດຕື່ມ ຫຼືທ່ານແນະນຳມາກໍໄດ້ເນາະ. ດຽວຂ້າພະເຈົ້າຈະໄປເຊີເວ ແລ້ວກະໄປບັນທຶກພາບໃຫ້ທຸກທ່ານໄດ້ລອງເບິ່ງເນາະທຸກທ່ານ. ວິດີໂອນີ້ຂອບໃຈທຸກທ່ານເນາະ ທີ່ຮັບຊົມ ແລະ ຕິດຕາມ. ວິດີໂອໜ້າຈະເປັນເລື່ອງລາວໃດກໍຕິດຕາມຕໍ່ເນາະ ໃນວິດີໂອຖັດໄປເດີທຸກທ່ານ. ຍັງເຂົ້າບໍ່ໄດ້ອ້າຍ, ຮອບນີ້ເພິ່ນໃຫ້ອອກເນາະ ບໍ່ໄດ້ໃຫ້ເຂົ້າເນາະ. ທາງໜ້າວັດອົງຕື້ເນາະ, ກັບມາໃນສ່ວນຂອງທາງໜ້າວັດອົງຕື້ ເພິ່ນກໍຈະມີເປັນສະຖານີ BRT ນະ ທາງຈຸດນີ້ ກົງກັນຂ້າມ.